ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວເດີ. ມື້ນີ້ກະສາວຕຸກຈະພາພີ່ນ້ອງມາເຮັດເຂົ້າມັນໄກ່ກິນເນາະພີ່ນ້ອງເນາະ. ເປັນອາຫານໄທ ເປັນອາຫານໄທເມນູອີກເມນູໜຶ່ງເນາະພີ່ນ້ອງ ທີ່ເປັນອາຫານໂປດຂອງສາວຕຸກກັບບ່າວດອນ ທີ່ຢູ່ປະເທດໄທພີ່ນ້ອງເນາະ. ສາວຕຸກຈະເຮັດກິນເອງເນາະພີ່ນ້ອງ. ຈະຫາມາເຮັດກິນເອງເນາະພີ່ນ້ອງເນາະ, ຈະບໍ່ຄ່ອຍຊື້ເນາະ. ໄປ ໄປເບິ່ງກັນເລີຍ. ກຳລັງພົດເນາະພີ່ນ້ອງ. ມາໃສ່ຂັ້ນຕອນຫຸງເຂົ້າເນາະພີ່ນ້ອງ. ໃສ່ຂີງ ໃສ່ນ້ຳຊີອິ້ວ ພິກໄທ. ແລ້ວກໍກະທຽມຈຽວ. ວິທີສ້າງອີເມວໂທລະສັບ. ນີ້ ໃສ່ກະທຽມຈຽວລົງໄປແລ້ວ ໃຫ້ຕຸກຈະຄົນໃຫ້ເຂົ້າກັນກ່ອນເນາະພີ່ນ້ອງເນາະ. ອັນນີ້ຍັງບໍ່ດີວະ. ດຽວໃສ່ນ້ຳຕົ້ມກັນ. ນີ້ ເອົານ້ຳຕົ້ມໃສ່ແລ້ວພີ່ນ້ອງ. ສາວຕຸກເອົານ້ຳຕົ້ມໄກ່ໃສ່ເນາະພີ່ນ້ອງເນາະ. ນີ້ ຮຽບຮ້ອຍ ເອົາໄປຫຸງບາດທີນີ້. ມາດູຄັບ. ມັນກໍຊິມືດໆນີ້ ມືດໆນີ້ພີ່ນ້ອງເອີຍ. ນີ້ ໄປຫຸງກັນເລີຍ. ນີ້ ນ້ຳຈິ້ມສາວຕຸກເຮັດຮຽບຮ້ອຍແລ້ວເນາະພີ່ນ້ອງເນາະ. ນ້ຳຈິ້ມເຂົ້າມັນໄກ່. ແຕ່ວ່ານ້ຳຈິ້ມນີ້ສາວຕຸກບໍ່ໄດ້ໃສ່ເຕົ້າຈຽວເນາະພີ່ນ້ອງ. ມັນບໍ່ມີເຕົ້າຈຽວຂາຍແໝ ຢູ່ແຕ່ປະເທດລາວ. ຢູ່ປະເທດລາວບໍ່ມີເຕົ້າຈຽວຂາຍ ມັນເລີຍບໍ່ຢາກຫອມປານໃດເນາະ. ແຕ່ກໍແຊບຢູ່. ສາວຕຸກໃສ່ແຄ່ຊີອິ້ວຂາວ ພໍໄດ້ແກ້ຂັດ. ບໍ່ມີຊີອິ້ວໃສ່ ບໍ່ມີອັນເຕົ້າຈຽວໃສ່ເນາະພີ່ນ້ອງ. ແຊບຢູ່. ນີ້ ເສັດແລ້ວພີ່ນ້ອງ. ເປັນຕາແຊບບໍ່? ນີ້ ໜ້າຕາໜ້າກິນ. ເຂົ້າມັນໄກ່ ຂອງໂປດ ຂອງໂປດຂອງໄອ້ບ່າວດອນເດີພີ່ນ້ອງ. ນີ້ ເຮົາມີນ້ຳຊຸບແລ້ວນຳ ເຮົາມີນ້ຳຊຸບນຳເນາະພີ່ນ້ອງເນາະ. ຈ້າ ຄົນນ້ອຍ. ໄປ ໄປກິນກັນເລີຍ. ນີ້ ມີນ້ຳຈິ້ມນຳເດ້ພີ່ນ້ອງ, ນ້ຳຈິ້ມກໍເປັນຕາແຊບ. ຄົນນ້ອຍສົດນ້ຳລະ ຄົນນ້ອຍສົດນ້ຳແລ້ວ. ໂອ້ໂຫ. ໂອ້ຍ ຂ້ອຍຊິໄດ້ອາບນ້ຳໃຫ້ໃໝ່ແລ້ວແຫຼະແບບນີ້. ບໍ່ເຮັດລູກ. ຄົນນ້ອຍກໍມັກສົດນ້ຳເດ້ພີ່ນ້ອງ. ນີ້ ເຂົ້າມັນໄກ່ ເຂົ້າມັນໄກ່ ເມນູປະເທດໄທ ເມນູອາຫານໄທພີ່ນ້ອງ. ແຕ່ກີ້ຢູ່ໄທນີ້ ໂອ້ຍ ບໍ່ໄດ້ມັກຂະໜາດ. ເອົ້າ ມັນຄືເປັນບ່ວງກັບ ຕອນຢູ່ໄທນີ້ ບ່າວດອນກັບໄອ້ສາວຕຸກນະ ມັກໄປຊື້ກິນເນາະພີ່ນ້ອງ. ຕອນແລກໆ ຕອນແລກໆ ຍັງບໍ່ເຄີຍພາກັນກິນ ຍັງບໍ່ເຄີຍກິນເນາະ. ໄປລອງໃນຮ້ານຂ້າງອັນໂຮງງານເນາະພີ່ນ້ອງ ໄປລອງກິນຕິດໃຈ ບາດທີນີ້ກໍເລີຍເສີດໃນໄອ້ຢູທູບ ຫາວິທີອັນເຮັດກິນເອງ ກໍເລີຍເຮັດກິນເອງມາໂດຍຕະຫຼອດເນາະພີ່ນ້ອງເນາະ. ເມນູທີ່ອັນບ່າວດອນມັກຂອງໄທນີ້ ຈະມີເຂົ້າມັນໄກ່ ແລ້ວກະແກງຈືດເນາະພີ່ນ້ອງ. ຄືແກງຈືດນີ້ຍັງບໍ່ໄດ້ເຮັດໃຫ້ເພິ່ນກິນ ເພິ່ນຢາກແຕ່ດົນແລ້ວ ຍັງບໍ່ໄດ້ເຮັດໃຫ້ກິນເນາະ. ມີບໍ່ຫົວໄຊເທົ້າຢູ່ບ້ານ? ຫົວໄຊເທົ້າ ມີ ແລ້ວກະມີຫຍັງແດ່ ຂອງກິນ ອັນອາຫານໄທທີ່ເຈົ້າມັກອະ? ຜັດກະເພົາມັກບໍ່? ກະເພົາກະໄຂ່ຢ້ຽວມ້າ ຜັດກະເພົາໄຂ່ຢ້ຽວມ້າກະມັກເນາະພີ່ນ້ອງ. ແລ້ວກະຂ້າວມັນໄກ່ ຂ້າວມັນໄກ່ນີ້ມັກສຸດໃຈເລີຍ ມັກສຸດໃຈ. ແຊບບໍ່ລະ? ແຊບ. ໄຂ່ຢ້ຽວມ້າ ຜັດກະເພົາໄຂ່ຢ້ຽວມ້ານີ້ກະ ສາວຕຸກກັບບ່າວດອນກະມັກກິນເນາະພີ່ນ້ອງເນາະ. ຊິມັກກິນອີ່ຫຍັງທີ່ຄ້າຍໆຄືກັນນະ. ໄອ້ຂອງກິນຢູ່ໄທນີ້ ທີ່ສາວຕຸກເຄີຍຊື້ກິນນີ້ ຈະມີເຂົ້າມັນໄກ່ ແລ້ວກະໄອ້ຜັດກະເພົາໝູສັບໄຂ່ຢ້ຽວມ້າ ແລ້ວກະ ກ໋ວຍຕຽວເນາະພີ່ນ້ອງເນາະ. ກ໋ວຍຕຽວນີ້ຄືເປັນອາຫານຫຼັກເລີຍ ຍາມເມື່ອຍໆ ເຮັດວຽກມາເມື່ອຍໆນີ້ ຊິພາກັນໄປຊື້ກິນເນາະພີ່ນ້ອງ. ຍາມເມື່ອຍໆ ໄປສົດນ້ຳມັນຮ້ອນ ມີແຮງເນາະພີ່ນ້ອງເນາະ. ອັນນີ້ກໍຄືອາຫານໂປດຂອງເພິ່ນເນາະພີ່ນ້ອງ. ເພິ່ນຈົ່ມຢາກກິນຕັ້ງແຕ່ດົນນັ້ນແຫຼະ ແຕ່ບໍ່ມີເວລາເຮັດໃຫ້ກິນຫັ້ນນະ. ລູກກໍປ່ວນ ໆ ຢ່າລູກເອີຍ ຕັກໝາກເຜັດໃຫ້ກິນຊະດອກ. ແຕ່ວ່ານ້ຳຈິ້ມນີ້ມັນຊິບໍ່ຄ່ອຍຂຸ້ນປານໃດເນາະພີ່ນ້ອງ ເພາະວ່າບໍ່ມີອັນຊີອິ້ວດຳ. ບໍ່ມີຊີອິ້ວດຳບໍ່? ບໍ່. ອີ່ແມ່ບໍ່ໄດ້ຊື້ຊີອິ້ວດຳກັບອັນນັ້ນເນາະ ກັບນ້ຳຫຍັງ ເຕົ້າຈຽວ ເຕົ້າຈຽວ ນ້ຳເຕົ້າຈຽວກັບຊີອິ້ວດຳ. ແຕ່ວ່າຢູ່ທີ່ລາວນີ້ບໍ່ມີຂາຍເດ້. ມີບໍ່ແມ່? ບໍ່ ເຕົ້າຈຽວບໍ່ມີຂາຍ ແຕ່ວ່າຊີອິ້ວດຳນີ້ບໍ່ແນ່ ບໍ່ໝັ້ນໃຈວ່າມີຫຼືເປົ່າ. ດຽວເຂົາບໍ່ລະເອົາມາ ຊິໃຫ້ເຂົາຊື້ມາໄວ້ໃຫ້. ຢູ່ໂລຕັສ ມັນບໍ່ໄດ້ໄປແວະເບິ່ງ. ເອີ. ໂລຕັສມັນມີເບິດ. ໂລຕັສໃສ? ໂລຕັສແຍກກັນເດ້. ມິນນີມາດ ມິນນີມາດ ມັນມີເບິດ ແຕ່ວ່າເຮົາບໍ່ໄດ້ໄປເລາະເບິ່ງ. ເພາະວ່ານຳເຂົ້າຈາກໄທເດ້. ແຊບໆ ພີ່ນ້ອງ ແຊບເອີ. ນີ້ ແຊບໆ ພີ່ນ້ອງ. ມານີ້ ມາຫາອີ່ພໍ່ມາ. ມາຫາອີ່ພໍ່ ແຊບໆ ຖອກໃສ່ລູກເອີຍ ລູກຄືອັນນັ້ນ. ກິນໄດ້ໄໝ? ແຊບບໍ່? ແຊບ. ຍົກໂປ້ລູກ. ບໍ່ໄດ້ກິນ 1 ປີ ແຕ່ແມ່ມາບາດ ຄົນນ້ອຍ ຄົນນ້ອຍກະຈອມນະ. ດົນໆ ເທື່ອເຮັດກິນເນາະພີ່ນ້ອງເນາະ ບໍ່ຄ່ອຍມີເວລາເຮັດ. ໃຊ້ເວລາດົນ. ເປັນອາຫານໄທທີ່ມັກກິນເນາະພີ່ນ້ອງເນາະ. ມາແຊບໆ ນຳກັນເດີພີ່ນ້ອງຈ້າ. ມື້ນີ້ກະສາວຕຸກກັບບ່າວດອນກໍຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ສະຫວັດດີຄັບ. ຈ๊ຸບໆ ອີ່ຫຼ້າ ຈ๊ຸບໆ ຈ๊ຸບໆ ຈ້າ ຈ๊ຸບໆ ລູກ ຈ๊ຸບໆ. ອັນນີ້ຫວານລູກ ນີ້ຫວານ ນີ້ຫວານ. ສະບາຍດີເດີ ສະບາຍດີເດີລູກ. ໄປ.